ເບິ່ງເນາະ ຜູ້ຍິງສັນຍະກຳຊິເປັນມັດໆ ຊິມັນກໍອັນຕະລາຍອີກເນາະ. ອັນນີ້ໂຄງສ້າງທາງດ້ານສິລະປະ ແລ້ວກໍຊ່ວຍການໄຫຼວຽນຂອງເລືອດ ເພາະວ່າກ້າມຊີ້ນຫັ້ນມັນ ເວລາມັນປັ້ນຊີ້ນ ມັນຮັດເຂົ້າແລ້ວ ແລ້ວມັນຈະປຸ້ງອອກ ປຸ້ງອອກແລ້ວມັນກໍຈະໄປໜີບໃສ່ເສັ້ນເລືອດ ເຮັດໃຫ້ເລືອດຫັ້ນໄຫຼໄປຫັ້ນ ແນວນີ້. ຕໍ່ມາແລ້ວກໍປົກປ້ອງພາກສ່ວນອ່ອນ ຄືຕົວຢ່າງພວກນ້ອງ ຄັນຜູ້ໃດກ້າມຊີ້ນແປໆຢູ່ໜ້າທ້ອງ ວ່າຊິກຳປັ້ນເຂົ້າຕ່ອຍໃສ່ໜ້າທ້ອງບາດດຽວກໍແຄ້ນຕາຍໄປເນາະ ແມ່ນຕົວະ. ຄັນສົມມຸດວ່າກ້າມຊີ້ນມັນໜາໆ ແລ້ວຊິສົກເອົາຫຍັງ ມັນກໍອັນນັ້ນໄດ້ ອັນນີ້ປົກປ້ອງສ່ວນອ່ອນຫັ້ນ. ອັນສຸດທ້າຍແມ່ນຮັກສາອຸນຫະພູມຫັ້ນ ຄືກ້າມຊີ້ນຄັນມັນມີການປັ້ນຮັດນະ ມັນກໍມີການເຜົາຜານ ເຜົາຜານແລ້ວມັນຈະລະບາຍຄວາມຮ້ອນອອກມານີ້. ສຳລັບກ້າມຊີ້ນຕົວໜຶ່ງນະ ເພິ່ນຈະຈຳແນກອອກ ແຕ່ກ້ອນຊີ້ນຕົວໜຶ່ງຫັ້ນ ມັນຈະຈຳແນກອອກເປັນ ອັນທີໜຶ່ງແມ່ນບ່ອນອອກຂອງມັນເນາະ. Origo ເນາະ ໝາຍເຖິງວ່າ origin ຫັ້ນ ໝາຍເຖິງວ່າບ່ອນອອກ ຫຼືວ່າພາສາລາຕິນວ່າ punctum fixum ເນາະ ເປັນບ່ອນມັນອອກມາຫັ້ນ ເນັ່ງອອກ ຫຼືວ່າຫົວກ້າມຊີ້ນເນາະ ແມ່ນຫົວກ້າມຊີ້ນຫັ້ນ. ຈຸດທີສອງລະແມ່ນທ້ອງກ້າມຊີ້ນ ແມ່ນບ່ອນມັນປຸ້ງອອກຫັ້ນ ວ່າ venter ເນາະ venter ແມ່ນໝາຍເຖິງວ່າບ່ອນກ້າມຊີ້ນ ບ່ອນມັນປຸ້ງອອກຫັ້ນ. ເພາະວ່າບາງກ້າມຊີ້ນມັນຈະມີສອງທ້ອງ ເຂົາເອີ້ນວ່າ biceps ນະ ມີສອງຫົວ ຫຼືວ່າ digastricus ນະ. ພວກນ້ອງ ກ້າມຊີ້ນຕົວນີ້ ພວກນ້ອງຈະເຫັນຢູ່ບ່ອນນີ້ ຢູ່ຄາງກະໄຕເຮົານີ້ ແປວ່າເນັ່ງອອກມານີ້ ແລ້ວມັນມີບ່ວງຮັດຢູ່ເຄິ່ງກາງນີ້ ອັນນີ້ແມ່ນທ້ອງໜຶ່ງ ແລ້ວຕໍ່ມາແລ້ວເນັ່ງມາຫາປາຍຄາງເຮົານີ້ ອີກທ້ອງໜຶ່ງຫັ້ນ ເຂົາເອີ້ນ digastricus ໝາຍເຖິງວ່າແມ່ນມີ di ຫັ້ນມີສອງນະ gastricus ໝາຍເຖິງ gastric ຫັ້ນແມ່ນໝາຍເຖິງພາສາກຣີກເນາະ ໝາຍເຖິງວ່າມັນເປັນທ້ອງ ພາສາລາຕິນຫັ້ນ venter ເນາະ ມັນຈະແມ່ນທ້ອງຫັ້ນ. ຈຸດທີສາມນີ້ແມ່ນບ່ອນຈັບຂອງມັນເນາະ embouchure ເນາະ ນະ embouchure ອາຈານ embouchure ອາຈານຂຽນຜິດຢູ່ ມັນມີ i ຢູ່ເນາະ ມີ i ຕົວນີ້ບໍ່ມີເດີ ຕົວນີ້ນະ embouchure ໝາຍເຖິງວ່າແມ່ນບ່ອນຈັບ. ສຳລັບປາຍສຸດກ້າມຊີ້ນຫັ້ນ ເຂົາຈະເອີ້ນວ່າບ່ອນທີ່ວ່າກ້າມຊີ້ນໄປຈັບໃສ່ຫັ້ນແມ່ນເອັນ tendo ໝາຍເຖິງວ່າເອັນບ່ອນຈັບກ້າມຊີ້ນຫັ້ນ ຊຶ່ງວ່າມັນຈະໄປຈັບໃສ່ແຜ່ນຫຸ້ມກະດູກ ຫຼືເຍື່ອຫຸ້ມກະດູກຫັ້ນນະ. ສ່ວນແຜ່ນເຍື່ອຫຸ້ມກະດູກນະ ມັນຈະໄປຈັບໃສ່ກະດູກຫັ້ນ ດ້ວຍເສັ້ນໃຍທີ່ວ່າມີຊື່ວ່າ Sharpey ຫັ້ນນະ perforating fiber ຫັ້ນ ເສັ້ນໃຍ Sharpey. ອັນນີ້ກົນໄກ ແລະ ຮູບຮ່າງຂອງກ້າມຊີ້ນນະ. ສຳລັບກ້າມຊີ້ນທີ່ວ່າມີສອງທ້ອງ ຫຼື ຫຼາຍທ້ອງ ຕົວຢ່າງ ເພາະກ້າມຊີ້ນຕົວນີ້ແປວ່າມັນກະຄືກັນກັບຮູບປອກກະຊວຍນີ້ພວກນ້ອງ ມັນປຸ້ງອອກເຄິ່ງກາງຫັ້ນນະ ບ່ອນອອກບ່ອນຈັບຂອງມັນ ມັນຈະແມ່ນເອັນນະ. ອັນນີ້ກ້າມຊີ້ນທີ່ວ່າມີສອງທ້ອງຫັ້ນ biceps ນະ ມັນຈະເປັນນີ້. ອັນນີ້ກ້າມຊີ້ນລັກສະນະແປ ພວກນ້ອງຈະພໍ້ຢູ່ໃນໜ້າທ້ອງຂອງພວກນ້ອງນະ. ອັນນີ້ກ້າມຊີ້ນມີສອງທ້ອງຫັ້ນນະ digastricus ໝາຍເຖິງວ່າອາຈານຍົກຕົວຢ່າງມື້ກີ້ຫັ້ນ ຈະພໍ້ຢູ່ຄາງກະໄຕຂອງເຮົານີ້ນະ. ອັນນີ້ກ້າມຊີ້ນທີ່ວ່າເນັ່ງຊື່ເນາະ rectus ນະ ພາສາຝຣັ່ງ droit abdominal ຫັ້ນ rectus abdominis ໝາຍເຖິງວ່າກ້າມຊີ້ນທີ່ເນັ່ງຊື່ນະ ຢູ່ໜ້າທ້ອງຂອງພວກເຮົາ. ເວລາຜູ້ຊາຍເຂົາມີກ້າມນີ້ ເວລາມັນປັ້ນນີ້ ມັນເປັນກ້ອງ ເປັນກ້ອງ ເປັນກ້ອງ. ອັນນີ້ກ້າມຊີ້ນທີ່ວ່າເຄິ່ງປີກເຄິ່ງຂົນນົກນະ ເຄິ່ງປີກເຄິ່ງຂົນນົກຫັ້ນ. ອັນນີ້ pennatus ເນຍ hemipennatus ນະ ກ້າມຊີ້ນທີ່ວ່າເປັນລັກສະນະປີກຂົນນົກນະ bipennatus ນະ ໝາຍເຖິງວ່າເສັ້ນຊີ້ນສອງເບື້ອງນີ້ມາຈັບໃສ່ແຜ່ນເອັນນີ້ນະ ມັນຈະເປັນຄືອັນນີ້. ອັນນີ້ແມ່ນຮູບຮ່າງຂອງກ້າມຊີ້ນນະ ລັກສະນະ. ແລ້ວຄືພວກນ້ອງຈະເຫັນນະ ກ້າມຊີ້ນແປ ເວົ້າແລ້ວກ້າມຊີ້ນເຂົາກະຊວຍ ແປວ່າກ້າມຊີ້ນຄັນມັນເຮັດວຽກແລ້ວໆ ແລ້ວກໍເອີ້ນວ່າມັນມີຄວາມເຄັ່ງຕຶງຫັ້ນ ສິ່ງທີ່ວ່າມັນຄວາມເຄັ່ງຕຶງຂອງແຮງດຶງຂອງກ້າມຊີ້ນຫັ້ນ ເຂົາເອີ້ນໂຕນັສ. ອັນນີ້ກ້າມຊີ້ນຮູບປົກກະສວຍ ກ້າມຊີ້ນແປ ພານຸສ ກ້າມຊີ້ນທີ່ວ່າມີຮູບສີ່ຫຼ່ຽມເນາະ ສີ່ຫຼ່ຽມເຮົາກໍຈະພໍ້ຢູ່ສອງບ່ອນ ອັນໜຶ່ງແມ່ນສີ່ຫຼ່ຽມແອວນີ້ເນາະ ຄວາດຣາຕຸສ ລຸມບູລຸມ ແລ້ວກໍສີ່ຫຼ່ຽມທີ່ວ່າຢູ່ບ່ອນກົ້ນພີ້ເນາະ ບ່ອນກົ້ນ ບ່ອນກົ້ນໜັງນີ້ ເຮົາຈະມີສອງບ່ອນ. ກ້າມຊີ້ນລັກສະນະຮູບວົງແຫວນເນາະ ອອບບິຄູລາຣິສເນາະ ອອບບິຄູລາຣິສ ຄັນວ່າມັນຢູ່ຕາເນາະ ເຂົາເອີ້ນວ່າຕານີ້ ເບົ້າຕານີ້ ອອບບິເນາະ ກໍອອບບິຄູລາຣິສ ອອບບິເຕ ຫັ້ນ ກ້າມຊີ້ນນະ ອອບບິຄູລາຣິສ ອໍຣິສ ໝາຍເຖິງວ່າກ້າມຊີ້ນທີ່ວ່າຮູບວົງແຫວນນີ້ຢູ່ປາກນະ ຢູ່ບ່ອນອ້ອມຢູ່ຈຸດນີ້ຫັ້ນ. ແລ້ວກ້າມຊີ້ນທີ່ວ່າມີຮູບປີຣາມິດນະ ຮູບທາດ ຈອມທາດຫັ້ນ ຈະມີຊື່ວ່າປີຣາມິດາຣິສນະ ແລະກະກ້າມຊີ້ນທີ່ວ່າສາຍຫຍຸ້ມນະ ສາຍຫຍຸ້ມ ແຕ່ງແຕ່ ເອົາສາຍຫຍຸ້ມຢູ່ໃສແດ່? ຢູ່ໃສແດ່? ພວກນ້ອງຮູ້ວ່າມີສາຍຫຍຸ້ມ? ຮູທະວານເນາະ ຮູທະວານ ຮູກົ້ນຫັ້ນ ຢູ່ໃສອີກ? ຮະ? ຢູ່ໃສ? ອັນງ່າຍໆກໍຢູ່ບ່ອນວ່າພວກນ້ອງຫຍຸ້ມ ອັນຊຸມມື້ນີ້ອົດຍ່ຽວຫັ້ນເດ ນະ ຢູ່ບ່ອນປາກທາງອອກຂອງຖົງຍ່ຽວຫັ້ນ ສາຍຫຍຸ້ມມັນກໍມີ. ແປວ່າສຳລັບໂຄງສ້າງກ້າມຊີ້ນຫຼາຍແຫ່ງຮ່າງກາຍນີ້ ໂຄງປະກອບຂອງມັນນະ ຊີວະກ້າມຊີ້ນ ມັນກໍຈະມີໜຶ່ງ ຊີວະກ້າມຊີ້ນຫັ້ນນະ ຄຳວ່າຊີວະກ້າມຊີ້ນ ແລ້ວກໍມີຊີວະສຳພັນນະ ຊຶ່ງວ່າມັນຈະເຊື່ອມຕິດກັບຊີວະກ້າມຊີ້ນເຂົ້າກັນ ແລ້ວກໍມີເສັ້ນປະສາດ ຊຶ່ງວ່າຈະມາບັນຊາກ້າມຊີ້ນຫັ້ນ ແລ້ວກໍຮັບຄວາມຮູ້ສຶກຈາກກ້າມຊີ້ນໄປ ແລະກໍມີເສັ້ນເລືອດເນາະ ຢູ່ໃນເສັ້ນເລືອດມັນຈະມີເສັ້ນຊີວະສຳພັນ ມີຊີວະປົກຫຸ້ມພື້ນຜິວ ມີຊີວະກ້າມຊີ້ນກ້ຽງຢູ່ຫັ້ນ. ແລ້ວສຳລັບໂຄງສ້າງຂອງກ້າມຊີ້ນນີ້ ມັນຈະຖືກກຳນົດດ້ວຍການເໜັງຂອງມັດກ້າມຊີ້ນຫັ້ນ ຫຼືວ່າມັດເສັ້ນຊີ້ນ ແປວ່າຢູ່ຫຼັງກ້າມຊີ້ນຕົວໜຶ່ງຫັ້ນ ຫຼືເພິ່ນເອີ້ນວ່າແມ່ນເສັ້ນຊີ້ນເນາະ. ເອົາ ບໍ່ເຫັນເລີຍມັນ ອັນນີ້ ບາງກ້າມຊີ້ນ ເສັ້ນຊີ້ນ ມັນຈະແປວ່າຂະໜານກັນເນາະ ແປວ່າອອກຈາກບ່ອນອອກແລ້ວກໍໄປຫາບ່ອນຈັບເລີຍ ຊື່ໆເລີຍ. ຕົວນີ້ຫັ້ນຄວາມແຮງຂອງມັນຈະບໍ່ແຮງປານໃດ ຂະໜານກັນເນາະ ບ່ອນເຮົາຈັບ. ແຕ່ບາງກ້າມຊີ້ນຫັ້ນແປວ່າມັນຈະໄປຈັບໃສ່ແຜ່ນເອັນ ລັກສະນະຄືກັບປີກຂົນນົກເນາະ ຄືພວກນ້ອງເຫັນ ກ້າມຊີ້ນເຮົານີ້ແມ່ນກ້າມຊີ້ນຫຍ້ຳນີ້ ແມ່ນລະ ກ້າມຊີ້ນຫຍ້ຳຕົວນ້ອຍໆນີ້ນະ ແຕ່ວ່າຄວາມແຮງຂອງມັນນີ້ບໍ່ທຳມະດານີ້ນະ ກັດອັນໃດກໍຂາດໄດ້ຫັ້ນ ກັດຫຼາຍອັນກໍຂາດ. ອັນນັ້ນກ້າມຊີ້ນຫຼາຍ ອັນຢູ່ແລ້ວກໍຢູ່ກິນແຊບອີກເດ້ພວກນີ້ນະ ຄືຢູ່ສັດນີ້ກໍແມ່ນຢູ່ກ້າມຊີ້ນຫຼາຍ ຢູ່ສັດ ກ້າມຊີ້ນຂາຫຼາຍຫັ້ນເນາະ ອັນນີ້ເນາະ. ສະນັ້ນແລ້ວແມ່ນກ້າມຊີ້ນລັກສະນະປີກຂົນນົກນີ້ ແປວ່າເສັ້ນຊີ້ນມັນໄປຈັບໃສ່ແຜ່ນເອັນຫັ້ນເນາະ ເຂົາເອີ້ນຢູນິເພນນາຕຸສ ເມື່ອກີ້ພວກນ້ອງເຫັນແລ້ວ ແບບທີ່ວ່າມັນໄປຈັບໃສ່ແຜ່ນດຽວ ເສັ້ນຊີ້ນມັນອັນນີ້ຈັບໃສ່ເບື້ອງດຽວຂອງແຜ່ນເອັນຫັ້ນນະ. ບີເພນນາຕຸສ ໝາຍເຖິງວ່າມັນຈະໄປຈັບສອງດ້ານນະ. ວິນຕີເພນນາຕຸສ ມັນຈະຈັບແຜ່ນນີ້ແດ່ ແລ້ວມັນມີແຜ່ນນີ້ແດ່ ກໍໄປຈັບສະຫຼັບກັນໄປເປັນຂາຫຼາຍຫັ້ນ ຍົກຕົວຢ່າງງ່າຍໆ ອັນນີ້. ອ້າວ ເວົ້າເລື່ອງເສັ້ນຊີ້ນເນາະ ຫຼືວ່າຈຸລັງກ້າມຊີ້ນຫຼາຍແຫ່ງຮ່າງກາຍ ແລະ ລະບົບຫຸ້ມຫໍ່ຫັ້ນ ແປວ່າເສັ້ນຊີ້ນ ຫຼືວ່າຈຸລັງກ້າມຊີ້ນຫັ້ນ 15 ຈຸລັງກ້າມຊີ້ນ ຫຼືວ່າເສັ້ນຊີ້ນນີ້ 15 50 ເສັ້ນຊີ້ນຫັ້ນມາຮວມເຂົ້າກັນນະ ແລ້ວມັນຈະມີແຜ່ນຫຸ້ມ ແຜ່ນຫຸ້ມບາງໆຫຸ້ມຢູ່ຫັ້ນ ເຂົາເອີ້ນວ່າມັດກ້າມຊີ້ນຂັ້ນຕົ້ນ ຫຼືຂັ້ນປະຖົມຫັ້ນນະ ຂັ້ນຕົ້ນ ຫຼືຂັ້ນປະຖົມຫັ້ນ. ແລ້ວຫຼາຍມັດກ້າມຊີ້ນຂັ້ນຕົ້ນນີ້ ມາຮ່ວມກັນແລ້ວຖືກ ອັນມີແຜ່ນເອັນບາງໆຫັ້ນຫຸ້ມແລ້ວມາມັດໃສ່ກັນ. ອັນນີ້ແມ່ນມັດກ້າມຊີ້ນຂັ້ນສອງ ຫຼືວ່າຂັ້ນທຸຕິຍະພູມເນາະ. ອັນນີ້ແມ່ນປະຖົມພູມ ອັນນີ້ທຸຕິຍະພູມ ໝາຍເຖິງວ່າສອງ ຫຼາຍກວ່າສອງ ອັນນີ້ຂຶ້ນມາຮ່ວມກັນຫັ້ນ. ແລ້ວມັນຈະມີແຜ່ນ ຄືອາຈານວ່າຫັ້ນ ແຜ່ນເອັນບາງໆຫຸ້ມຢູ່ຫັ້ນ ຢູ່ທາງໃນສຸດເນາະ ເຂົາເອີ້ນວ່າແມ່ນເສັ້ນໃຍເນາະ ແປວ່າເປັນເສັ້ນໃຍເຣຕິຄູລິນຫັ້ນ ເປັນບາງໆໃສໆຫັ້ນເນາະ ຫຸ້ມອ້ອມຢູ່ທາງໃນເສັ້ນຊີ້ນຫັ້ນ ເຂົາເອີ້ນວ່າເອນໂດມີຊຽມຫັ້ນ. ແລ້ວບາດນີ້ຫຼາຍໆເທື່ອມັດກ້າມຊີ້ນຂັ້ນໜຶ່ງຖືກຫຸ້ມດ້ວຍແຜ່ນເສັ້ນໃຍບາງໆຫັ້ນ ມາຮ່ວມເຂົ້າກັນເປັນມັດກ້າມຊີ້ນຂັ້ນສອງຫັ້ນ ຕົວນີ້ເຂົາເອີ້ນວ່າເພຣີມີຊຽມເນາະ. ເອນໂດແປວ່າທາງໃນເນາະ ເພຣີໝາຍເຖິງວ່າຫຸ້ມອ້ອມເນາະ ມັດກ້າມຊີ້ນຂັ້ນສອງຫັ້ນ. ແລ້ວບາດນີ້ຫຼາຍໆມັດກ້າມຊີ້ນຮ່ວມກັນເປັນກ້ອນຊີ້ນ ແລ້ວມີແຜ່ນໃສໆບາງໆຫຸ້ມອ້ອມເປັນກ້ອນເລີຍຫັ້ນ ເຂົາເອີ້ນວ່າເອປິມີຊຽມເນາະ ແປວ່າໝາຍເຖິງວ່າແຜ່ນຫຸ້ມກ້ອນຊີ້ນຫັ້ນ. ຈາກນັ້ນຈະມີເຂົາເອີ້ນວ່າແຜ່ນຫຸ້ມກ້າມຊີ້ນ ຫຼືວ່າເຍື່ອຫຸ້ມກ້າມຊີ້ນ ທີ່ວ່າເປັນແຜ່ນຂາວໆໜາໆຫັ້ນຫຸ້ມເນາະ ເຂົາເອີ້ນວ່າເປັນມັດກ້ອນຊີ້ນຫັ້ນເນາະ ຟາຊິໂກຫັ້ນເນາະ ເຂົາເອີ້ນວ່າຟາຊິຄູລຸສ ຕົວນີ້ຫັ້ນ. ອັນນີ້ແມ່ນລະບົບການຫຸ້ມຫໍ່ຂອງມັນ ກ້ອນຊີ້ນຕົວໜຶ່ງ ມັນຈະເປັນແບບນີ້ ຄືກັບພວກນ້ອງເຫັນຢູ່ນີ້ ອອກຈາກເສັ້ນຊີ້ນນີ້ນະ ທີ່ຫຼັງກ້າມຊີ້ນຕົວໜຶ່ງ ແລ້ວກໍຖືກມັດເຂົ້າມານະ ຫຼາຍໆມາເປັນມັດກ້າມຊີ້ນຂັ້ນໜຶ່ງ ແລ້ວກໍຂັ້ນສອງ ແລ້ວກໍມາເປັນຂັ້ນສາມຫັ້ນ ເປັນກ້ອນຊີ້ນຫັ້ນ ແລ້ວເປັນຖືກຫຸ້ມດ້ວຍຟາຊິຄູລຸສຫັ້ນ ຟາເຊຍ ແປວ່າຫັ້ນ ຄືອັນນີ້ແມ່ນຕັດທາງຂວາງກົກແຂນ ແຕ່ຮູບສາມມິຕິນີ້ພວກນ້ອງກໍຈະເຫັນແຜ່ນຫຸ້ມເນາະ ຟາຊິຄູລຸສຫັ້ນຫຸ້ມກົກແຂນນີ້ຫັກ ແປວ່າໝວດກ້າມຊີ້ນນີ້ ມັນຈະເປັນກ້າມຊີ້ນຢູ່ນີ້ມີສາມອັນນີ້ເນາະ ຕຣີເຊັບ ເຂົາເອີ້ນສາມຫົວເນາະ ອັນນີ້ແມ່ນກ້າມຊີ້ນສອງຫົວກົກແຂນ ຕຣີເຊັບເນາະ. ອັນນີ້ ສຳລັບໂຄງສ້າງຂອງກ້າມຊີ້ນລາຍແຫ່ງຮ່າງກາຍນີ້ ສຳລັບແຜ່ນຫຸ້ມ ຫຼືວ່າເຍື່ອຫຸ້ມກ້າມຊີ້ນນີ້ນະ ມັນຈະປະກອບເປັນເຂດແດນໃຫ້ກ້ອນຊີ້ນຫັ້ນ ແລ້ວກະອັນທີສອງມາເປັນທໍ່ບັງຄັບ ໝາຍເຖິງວ່າຈະເປັນທໍ່ຫັ້ນ ເຮັດໃຫ້ກ້າມຊີ້ນເຄື່ອນເໜັງຢູ່ໃນທໍ່ຫັ້ນ ບໍ່ໃຫ້ມັນແຕກອອກຈາກກັນຫັ້ນ ເວລາມັນປັ່ນຫັ້ນນະ. ອັນນີ້ເປັນທໍ່ ແຕ່ວ່າບາງຄັ້ງນີ້ມັນຈະເປັນທໍ່ອອກຈາກບ່ອນ ອອກຫາບ່ອນຈັບກ້າມຊີ້ນເລີຍ. ສະນັ້ນຕົວນີ້ມັນກໍມີຂໍ້ດີຂອງມັນ ຄືມັນຈະຊ່ວຍໃຫ້ກ້າມຊີ້ນ ແປວ່າເຮັດເປັນທໍ່ເພີ່ມຄວາມແຮງຂອງກ້າມຊີ້ນເວລາມັນປັ່ນຫັ້ນນະ ບໍ່ໃຫ້ມັນແຍກອອກຈາກກັນ. ແຕ່ອັນຕະລາຍຂອງມັນຄື ສົມມຸດວ່າເວລາມັນມີການອັກເສບຊຶມເຊື້ອກ້າມຊີ້ນນັ້ນ ມັນກໍຈະມີເປັນທໍ່ບ່ອນສຳລັບທາງເດີນຂອງເຊື້ອນ້ຳໜອງຫັ້ນໄປຫັ້ນກໍໄດ້ນະ. ຄືຕົວຢ່າງຄືອາຈານວ່າກ້າມຊີ້ນ ຈະເວົ້າເບື້ອງທຳອິດອັນນີ້ sternocleidomastoid ນີ້ເນາະ ຄັນກໍລະນີພວກນ້ອງມັກອັກເສບຫູເລື້ອຍໆ ແລ້ວນ້ຳໜອງມັນຈະທະລຸກະດູກຫົວແລ້ວໄປມາຫາ ແປວ່າ mastoid process ຕົວນີ້. ຫຼັງຈາກຕົວນີ້ມັນອັກເສບ ນ້ຳໜອງມັນກໍຈະໄຫຼມາຕາມທໍ່ກ້າມຊີ້ນຕົວນີ້ ລົງມາ ສາມາດລົງມາໃນຜົ້ງເອິກເນາະ ມາຫາເສັ້ນເລືອດຜົ້ງເອິກໄດ້ ອັນນີ້ນະ. ບາດນີ້ການຈຳແນກນີ້ ແປວ່າເຍື່ອຫຸ້ມກ້າມຊີ້ນນີ້ ມັນກໍຈະສາມາດ ແປວ່າຂັ້ນ ໃຫ້ມັນເປັນກ້າມຊີ້ນຕົວດຽວເລີຍນະ ກ້າມຊີ້ນດຽວ ເຂົາເອີ້ນວ່າເຍື່ອຫຸ້ມກ້າມຊີ້ນເອກະລາດນີ້ ຫຼືວ່າມັນຫຸ້ມຫຼາຍໆກ້າມຊີ້ນມາຢູ່ໃນເປັນໝວດນຳກັນຫັ້ນ ເຂົາເອີ້ນວ່າອັນນີ້ແມ່ນໝວດທໍ່ກ້າມຊີ້ນລວມຫັ້ນ. ແລ້ວເມື່ອກີ້ອາຈານຊີ້ໃຫ້ເບິ່ງແລ້ວວ່າ ມັນຈະເປັນແຜ່ນສອດເຂົ້າໄປລະຫວ່າງໄປຈັບໃສ່ກະດູກຫັ້ນ ຈະຂັ້ນໃຫ້ກະດູກຫັ້ນ ມັນເປັນໝວດ ເປັນໝວດຂອງມັນ. ອັນນີ້ເຂົາເອີ້ນວ່າແຜ່ນຂັ້ນກ້າມຊີ້ນຫັ້ນເນາະ ເຊັບຕຸມ ແຜ່ນຂັ້ນ intermuscularis ໝາຍເຖິງວ່າລະຫວ່າງກາງກ້າມຊີ້ນຫັ້ນເນາະ. ແລ້ວຕົວທໍ່ເນາະ ມັນປະກອບເປັນທໍ່ກ້າມຊີ້ນຫັ້ນ ເຂົາເອີ້ນວ່າທໍ່ເຍື່ອຫຸ້ມກ້າມຊີ້ນ pleurosis ເນາະ ອັນນີ້. ແລ້ວບາດນີ້ສຳລັບແຕ່ລະກ້າມຊີ້ນຫັ້ນນະ ມັນຈະມີປາຍສຸດຂອງປະສາດທີ່ວ່າມັນບັນຊາການເຄື່ອນເໜັງຫັ້ນ ເນາະ. ໝາຍເຖິງວ່າ terminatio ໝາຍເຖິງວ່າປາຍສຸດເນາະ. Neuromuscularis ປະສາດທີ່ວ່າມາສຸດຢູ່ກ້າມຊີ້ນຫັ້ນ ຊຶ່ງວ່າອັນນີ້ແມ່ນຂະໜາດຂອງມັນ 40 ຫາ 60 ໄມໂຄຣແມັດຫັ້ນ ຊຶ່ງວ່າມັນຈະພັນຫຸ້ມຢູ່ແຕ່ລະກ້າມຊີ້ນຫັ້ນ ແລ້ວມັນຈະມີຂໍ້ຕໍ່ນະ ຂໍ້ຕໍ່ທີ່ວ່າມັນ ຂໍ້ຕໍ່ໂຕນີ້ແມ່ນຂໍ້ຕໍ່ບັນຊາຫັ້ນ ເຂົາເອີ້ນວ່າແມ່ນຂໍ້ຕໍ່ໄຊນັບເນາະ ແມ່ນຂໍ້ຕໍ່ ຊຶ່ງວ່າທາດເຄມີທີ່ວ່າຈະເປັນໂຕສື່ກາງໃນການນຳສົ່ງກະແສໂຕນີ້ ມັນຈະແມ່ນປະເພດທີ່ວ່າຂໍ້ຕໍ່ພວກອາເຊຕີນໂຄລາຍນີ້ນະ. ແລ້ວນອກຈາກນັ້ນຢູ່ໃນກ້າມຊີ້ນ ມັນກໍຈະມີເຂົາເອີ້ນວ່າຂໍ້ຕໍ່ທີ່ວ່າຮັບຄວາມຮູ້ສຶກທາງເລິກນະ ຊຶ່ງວ່າມີຊື່ວ່າແມ່ນ proprioceptor ຫັ້ນ ຊຶ່ງວ່າມັນຈະຢູ່ໃນກ້າມຊີ້ນ ແລະ ເອັນນະ. ສະນັ້ນພວກນັກຕະຫຼົກເຂົາມັກເອົາໄປສະແດງຕະຫຼົກເດ້ ນ້ອງເຫັນຕິ ໃຫ້ຄົນເຈັບທີ່ວ່ານັ່ງຢ່ອນຂາ ແລ້ວກໍເອົາໄມ້ຄ້ອນເຄາະຫົວເຂົ່າ ແລ້ວຂາມັນຈະດີດປັບປັບ. ອັນນີ້ເຂົາຈະກວດ ແພດເຂົາຈະກວດຫາປະສາດບັນຊາຂອງກ້າມຊີ້ນໂຕນີ້ນີ້ນະ ຄວາມຮູ້ສຶກທາງເລິກນະ ມັນຈະຢູ່ກ້າມຊີ້ນ ເອັນ ແລະ ຂໍ້ກະດູກ ຫຼືວ່າເປືອກຫຸ້ມກະດູກ. ໂຕນີ້ຫັ້ນມັນຈະບັນຊາ ແປວ່າມັນຈະຮັບເອົາຄວາມຮູ້ສຶກຈາກກ້າມຊີ້ນຫັ້ນ ຫຼື ເອັນຫັ້ນນະ. ໝາຍເຖິງວ່າ ຄືຕົວຢ່າງພວກນ້ອງບໍ່ຖ້າເບິ່ງ ຄັນອາຈານບອກວ່າ ເອົາ ຫຼັບຕາແລ້ວໃຫ້ຍົກມືເປັນມຸມ ຄັນກັບ 90 ອົງສາກັບຮ່າງກາຍວ່າຊັ້ນ ພວກນ້ອງກໍສາມາດຍົກຂຶ້ນໄດ້ລະດັບນີ້ ແປວ່າມັນຈະໃຫ້ຄວາມຮູ້ສຶກຢ່າງນັ້ນ. ສ່ວນທີ່ວ່າປາຍສຸດປະສາດທີ່ວ່າມັນໄປຈຸຢູ່ບ່ອນກ້າມຊີ້ນໂຕນັ້ນຫັ້ນ ມັນຈະເປັນລັກສະນະຮູບກັບຝັກຫຼອດນີ້ນະ ເຂົາເອີ້ນ fissura neuromuscularis ຫັ້ນ ແປວ່າມັນຈະມີເສັ້ນປະສາດນຳເຂົ້າ ໝາຍເຖິງວ່າຮັບເອົາຄວາມຮູ້ສຶກນັ້ນເຂົ້າໄປຫາສູນກາງປະສາດ ແລ້ວກະຂໍ້ປາຍສຸດປະສາດທີ່ວ່າບັນຊາ ໝາຍເຖິງວ່າມັນຈະໄປບັນຊາກ້າມຊີ້ນຫັ້ນນະ. Efferent ໝາຍເຖິງວ່າເຮັດໃຫ້ມີການເທຣນນິງຫັ້ນ. ອັນນີ້ຝັກຫຼອດກ້າມຊີ້ນນະ ອັນນີ້ແມ່ນປາຍສຸດປະສາດທີ່ເອົາມາ ອັນນີ້ແມ່ນປາຍສຸດປະສາດຮັບຄວາມຮູ້ສຶກຢູ່ບໍລິເວນຜິວໜັງຫັ້ນນະ. ອັນນີ້ປາຍສຸດປະສາດທີ່ຮັບຄວາມຮູ້ສຶກຈາກເອັນ. ອັນນີ້ຕົວຢ່າງເມື່ອກີ້ອາຈານເວົ້າວ່າ ແປວ່າມັນຈະປະກອບເປັນ ອັນນີ້ແມ່ນໝາຍເຖິງວ່າວົງວຽນປະສາດທີ່ວ່າເຂົາເອີ້ນວ່າຮອບວຽນປະສາດທີ່ວ່າທາງກົງນະ ຄືເມື່ອກີ້ອາຈານວ່າຫັ້ນ ໝາຍເຖິງວ່າເວລາເຄາະຫົວເຂົ່າປຶບໜຶ່ງ ຂາມັນຈະດີດອອກໂລດ ແປວ່າມັນຈະບໍ່ໄດ້ສົ່ງກະແສປະສາດຫັ້ນຂຶ້ນເມືອຮອດສະໝອງບໍ່ທັນອັນນັ້ນ. ໝາຍເຖິງວ່າເຮົາເຄາະຊີ້ ແປວ່າບ່ອນຮັບຄວາມຮູ້ສຶກປະສາດທີ່ວ່າຢູ່ເອັນນີ້ ມັນຈະສົ່ງກະແສປະສາດມາຫາແອສັນຫຼັງຂອງນ້ອງ ແອສັນຫຼັງຢູ່ເຂົ້າຫຼັງນີ້ ແປວ່າມັນເປັນຜິວຫຼັງທີ່ວ່າເຂົາເອີ້ນຮັບຄວາມຮູ້ສຶກນະ. ອັນຜ່ານກະດານປະສາດແອສັນຫຼັງນີ້ແລ້ວ ແລ້ວກໍເອົາເຂົ້າມາຫາແອສັນຫຼັງ ແອສັນຫຼັງນີ້ຈະສົ່ງກະແສປະສາດໂດຍກົງໄປຫາທຸລັງບັນຊານີ້ຢູ່ເຂົ້າໜ້ານີ້ ແປວ່າມັນກໍຈະບັນຊາກ້າມຊີ້ນເລີຍ ແລ້ວແມ່ນວ່າບໍ່ທັນຂຶ້ນເມືອຮອດສະໝອງເນາະ ມັນຈະດີດປັບໜຶ່ງໂລດ. ອັນນີ້ນີ້ຫັ້ນ ຄືຢູ່ແຂນຄືກັນນະ ມັນກໍຈະມີຢູ່ຂໍ້ສອກ ຢູ່ຂໍ້ມືນີ້ນະ ເຂົາກໍຈະ ຄືວ່າອັນນີ້ແມ່ນເຂົາເອີ້ນວ່າວົງວຽນປະສາດ ກໍຕາມກົງຫັ້ນ ມັນບໍ່ທັນໄປຮອດຫຍັງເທື່ອ ຮອດປະສາດ ຄືຕົວຢ່າງງ່າຍໆ ນອກຈາກຊີ້ແລ້ວ ແລ້ວມັນກໍຈະມີເຊື່ອມຕໍ່ໄປຫາຢູ່ບ່ອນອື່ນໆອີກ ຄືກໍລະນີທີ່ວ່າ ເອົາເຂັມໄປແທງ ພວກນ້ອງບໍ່ເຫັນ ພວກນ້ອງຢືນຢູ່ຊື່ໆ ເຂັມແທງປຶບ ແມ່ນບໍ່? ມັນບໍ່ເໜັງແຕ່ຢູ່ບ່ອນວົງວຽນປະສາດທີ່ຮັບຢູ່ໃນນີ້ ມັນກໍໄປຫາພາກສ່ວນອື່ນບາງເຮັດ ພວກນ້ອງກໍໂດດເລີຍ ຕື່ນແມ່ນຕົວະ ຫັ້ນໄປໝົດຕົນໝົດໂຕເລີຍ. ອັນນີ້ມັນສົ່ງກະແສໄປຫາບ່ອນອື່ນ. ບັດນີ້ເວົ້າເລື່ອງການເທຣນນິງເນາະ ບ່ອນຈັບຂອງເສັ້ນຊີ້ນຫັ້ນ ເຂົາເອີ້ນວ່າແມ່ນເອັນນະ ເທນດອນນີ້ ມັນແມ່ນທີ່ວ່າສຳພັນປະເພດຍາມນີ້ນະ. ແລ້ວສຳລັບເອັນແຕ່ລະເອັນນີ້ ມັນຈະມີປອກຫຸ້ມເນາະ ເຂົາເອີ້ນວ່າ vagina tendinis ປອກຫຸ້ມເອັນນະ. ສຳລັບປອກຫຸ້ມເອັນນີ້ ມັນກໍຈະມີສອງຊັ້ນ ຊັ້ນທາງນອກຂອງມັນຈະເປັນແຜ່ນເອັນແຂງເນາະ ແປວ່າເຂົາເອີ້ນວ່າຊັ້ນທີ່ວ່າແຜ່ນເອັນແຂງນີ້ ແປວ່າແຜ່ນເອັນ stratum ໄປມໍລະສຸມເລືອກເຮັດ ເຂົາເອີ້ນວ່າເປືອກຫຸ້ມທີ່ວ່າເສັ້ນ ເປັນເສັ້ນໃຍຫັ້ນ ຊັ້ນທາງໃນຂອງມັນກໍສະຕຣາຕຸມຊິໂນວຽລ ໝາຍເຖິງວ່າແມ່ນຊັ້ນທີ່ວ່າຜະລິດນ້ຳຫຼໍ່ລື່ນຫັ້ນ. ແຕ່ວ່າໂຕນີ້ຫັ້ນມັນຈະເປັນຖົງ ແລ້ວມັນກໍຜະລິດນ້ຳຫຼໍ່ລື່ນ ມັນຫຼໍ່ລື່ນເອງ. ສະນັ້ນພວກນ້ອງກໍຈະເຫັນຢູ່ນິ້ວມືຂອງພວກນ້ອງນະ ເອັນ ສົມມຸດວ່າເອັນນີ້ແມ່ນດຶງ ກ້າມຊີ້ນຢຽດວ່າຊັ້ນ ມັນດຶງຊີ້ ແລ້ວມັນກໍຢູ່ໃນປອກຂອງເອັນເນາະ ແປວ່າມັນກໍຈະສອດໄປສອດມາແນວນີ້ນະ ມັນກໍຜະລິດນ້ຳມື່ນມາຢູ່ຫັ້ນ ແລ້ວມັນກໍສອດໄປສອດມາ ເຮັດໃຫ້ມັນຫຸບຖູກັນ ບໍ່ໃຫ້ມັນມີການອັກເສບ. ສະນັ້ນກໍລະນີ ຄຳສັບພື້ນບ້ານເຮົາ ກໍລະນີມັນອັກເສບຫັ້ນ ເຮົາມັກເວົ້າວ່າແມ່ນເປັນພ້ຳ ເປັນພ້ຳເດ້ພວກນ້ອງ ຫັ້ນ ມັນຈະໄຄຂຶ້ນ ແປວ່າມັນຈະເປັນຢູ່ໃນບໍລິເວນຂອງໃຜຂອງມັນຫັ້ນນະ. ສ່ວນນະ ຖົງນ້ຳມື່ນ ຖົງນ້ຳມື່ນນີ້ມັນຈະຮອງຢູ່ບ່ອນກ້ອງຜິວໜັງບໍ ຫຼືວ່າຮອງຢູ່ບ່ອນລະຫວ່າງຜິວໜັງກັບກະດູກ ຢູ່ບ່ອນທີ່ວ່າເຮົາມັກທີ່ວ່າຖືກກົດດັນເລື້ອຍໆ. ພວກນ້ອງກໍຈະເຫັນປະເພນີລາວເຮົາ ເຮົາມັກນັ່ງພັບແພ ຟັງທຳ ຟັງເທດ ຟັງທຳຫຍັງ ແລ້ວພວກນ້ອງກໍຈະເຫັນທີ່ວ່າຢູ່ຕີນຂອງພວກນ້ອງ ຢູ່ບ່ອນ ມັນຈະເປັນຕູບແຂງໆ ແມ່ນຕົວະ ຍ້ອນວ່າຖົງອັນນີ້ໃຫ້ມັນຮອງຢູ່ຫັ້ນ ມັນຜະລິດນ້ຳມື່ນອອກຫຼາຍ ມັນຮອງທີ່ຮອງເນາະ ແລ້ວມັນກໍຈະກາຍເປັນກ້ອນນ້ຳມັນຫັ້ນ ແລ້ວມັນມີກ້ອນນ້ຳມັນນຳຮອງຢູ່ໃນຫັ້ນ. ອັນນີ້ເພື່ອປ້ອງກັນການກະທົບ ຫຼືວ່າການອັກເສບຫັ້ນ. ນີ້ອາຈານຍົກຕົວຢ່າງໃຫ້ພວກນ້ອງເຫັນຢູ່ຂໍ້ມືຂອງພວກນ້ອງ. ອັນນີ້ແມ່ນທາງດ້ານຫຼັງ ຈະແມ່ນເອັນຂອງກ້າມຊີ້ນຢຽດນິ້ວມືຫັ້ນ. ພວກນ້ອງກໍຈະເຫັນນິ້ວກ້ອຍມັນຈະມີຂໍ້ສະເພາະຂອງມັນ. ສຳລັບນິ້ວກາງ, ນິ້ວນາງ ແລະ ນິ້ວຊີ້ນີ້ ມັນກໍເປັນທໍ່ລວມຂອງມັນ. ນິ້ວໂປ້ນະ ມັນກໍຈະມີທໍ່ລວມກັບນິ້ວຊີ້ນີ້. ສະນັ້ນພວກນ້ອງ ກໍລະນີເປັນພ້ຳນະ ມັນອັກເສບ ຕົວນີ້ເປັນໜອງນີ້ ມັນຈະຢູ່ສະເພາະຂອງໃຜຂອງມັນ. ອັນນີ້ແມ່ນການປະກອບສ້າງຂອງຖົງນ້ຳມື່ນຫັ້ນນະ. ພວກນ້ອງກໍຈະເຫັນມັນກໍຈະມີສອງຊັ້ນແນວນີ້ ແລະ ບ່ອນສີດຳໆຢູ່ນີ້ແມ່ນບ່ອນຖົງມັນ ບ່ອນມັນຜະລິດນ້ຳມື່ນມາຢູ່ຫັ້ນ ກໍເຮົາລຽງໃຫ້. ອັນນີ້ຢູ່ກົກ ເພາະກະດູກກົກແຂນນະ. ອັນນີ້ຢູ່ບ່າໄຫຼ່ຂອງພວກນ້ອງ ມັນກໍຢູ່ລະຫວ່າງກະດູກເອື້ອງນີ້ເນາະ ອາໂຄຣມິໂອນນີ້ ມັນກໍຈະກັບໜັງນີ້ ມັນກໍຈະມີຖົງນ້ຳມື່ນຢູ່ນີ້ນະ. ແລ້ວກໍຢູ່ບ່ອນເອັນຂອງກ້າມຊີ້ນນະ ຕົວນີ້ ກ້າມຊີ້ນທີ່ວ່າສອງຫົວຂອງແຂນນີ້ ມັນກໍຈະມີທໍ່ຢູ່ແຕ່ລະບ່ອນນະ ມັນກໍຈະມີຢູ່ໃນນັ້ນ. ອັນນີ້ຂໍ້ກະດູກກົກແຂນນະ ພວກນ້ອງກໍຈະເຫັນທີ່ຮູບເມື່ອກີ້ນີ້. ອ້າວ ອັນນີ້ແມ່ນກ້າມຊີ້ນ. ຄັນຈະເອົາບົດໜຶ່ງຕື່ມອີກ ມັນເປັນບົດຍາວ ຈະບໍ່ແລ້ວ. ຮະ? ກໍແມ່ນປະເພດກະດູກກັນ ໂຄງສ້າງຂອງມັນ ແຕ່ວ່າມັນຈະຕ່າງກະດູກ. ງາມເນາະ ຝຣັ່ງນ້ອຍ. ມັນຈະແມ່ນໂຄງສ້າງຂອງມັນ ແຕ່ວ່າມັນຈະບໍ່ຄືກັບອັນກະດູກແທ້ ແມ່ນບໍ່? ອັນນັ້ນຂອງມັນຈະຄົນລະເລື່ອງ. ອີໂດ ຕອນນັ້ນມັນບໍ່ຄືລໍ ມັນຈະມີເອໄມ ແລ້ວກໍມີ ຕົວນ້ອຍໆ ວ່ານີ້ປານອີ່ຫຍັງນີ້ນະ. ເພາະວ່າຄັນອາຈານຕໍ່ໄປນີ້ແມ່ນກາຍະວິພາກສາດລະບົບໝູນວຽນ. ອັນນີ້ມື້ແລກເຮົາເຫັນກັນ ບໍ່ແມ່ນຕົວບັກນ້ອຍໆ ມັນນະ ອັນນີ້ເດອີ່ຫຍັງ ມາ ມາ ປາດຄໍກູ. ມັນຈະຍາວ. ເອີ ກູລັງລົດຢູ່. ເອົ້າ ມີຄຳຖາມຫຍັງບັດນີ້ນະ? ເພາະວ່າອາຈານໄປຖາມເຂົາເຈົ້າມື້ກີ້ນີ້ ແປວ່າມັນກໍບໍ່ໄດ້ຄຳແນະນຳແນ່ນອນນີ້ເນາະ. ເພາະວ່າບັດນີ້ມາຮອດຈຸດນີ້ ອາຈານຄິດວ່າບົດຮຽນຂອງອາຈານມີຢູ່ເຄິ່ງໜຶ່ງແລ້ວ. ສຳລັບກາຍະນີ້ ອາຈານຊິເສັງເທື່ອໜຶ່ງ ແລ້ວບັດແລ້ວ ແລ້ວເສັງໄຟນໍອີກເທື່ອໜຶ່ງ ເທື່ອສຸດທ້າຍ. ອັນນີ້ເດ້ພວກນ້ອງນະ ອາຈານອະທິບາຍໃຫ້ແລ້ວ ພວກນ້ອງ ຄັນອາຈານຊິເສັງແລ້ວຢາກຖອຍອອກກ່ອນ ແລ້ວວ່າ ໂອ້ ໄປແລ້ວ ແລ້ວຢາກໄປເສັງເທື່ອດຽວ ຄັນໄປເສັງນີ້ພວກນ້ອງຖືກໝັດໜັກເດ້ ອັນນັ້ນ ບົດຮຽນມັນຍາວແລ້ວ ແລ້ວຖືກນັອກເອົາແລ້ວເດ້ ນັ້ນນະ. ອາຈານໃຫ້ໂອກາດ ອາຈານຊິເສັງເທື່ອໜຶ່ງດຽວນີ້ນະ ແລ້ວກໍໄປສຸດທ້າຍເທື່ອໜຶ່ງ. ແລ້ວຈີວະ ຈຸລັງຈີວະນີ້ມັນເປັນບົດສັ້ນນີ້ ເອົາບາດດຽວເລີຍ. ສະນັ້ນແລ້ວແມ່ນດຽວນີ້ຫັ້ນ ອາຈານຖ້າຄຳຕອບວ່າວັນທີ 18 ນີ້ຊິເປັນແນວໃດນີ້. ເພາະວ່າອາຈານກໍຢາກແລ້ວໄວໆ ພວກນ້ອງແລ້ວ ແລ້ວ ແລ້ວ ແລ້ວກໍແລ້ວບົດນີ້ ແລ້ວກໍບົດໜ້ານີ້ອາຈານກໍຊິສອນບົດຈຸລັງຊີວະເນີ. ຈຸລັງຈີວະອັນນີ້ອັນຕະລາຍເດ້ພວກນ້ອງ. ແປວ່າຄັນອາຈານສອນແລ້ວມື້ດຽວນີ້ ຄັນຜູ້ໃດຂາດແລ້ວລຽບຮ້ອຍເລີຍ ບໍ່ໄດ້ເສັງເດ້ເນີ. ໃຫ້ລະວັງເດ້ ຄັນອາຈານເລີ່ມຈຸລັງຈີວະແລ້ວແມ່ນ ໃຫ້ມາໃຫ້ທັນແລ້ວ ແລ້ວຮັກສາບໍ່ໃຫ້ຂາດເດ້ ຈຸລັງຈີວະນະ. 4 ຊົ່ວໂມງນີ້ອາຈານຟັດບາດດຽວແລ້ວເລີຍ ແລ້ວ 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 ຕຽມເສັງໂລດໄດ໋ນີ້ນະ. ບັດນັ້ນອາຈານວີລະແສງເຂົ້າມາ. ເພາະວ່າອາຈານບໍ່ຢາກຂະຫຍາຍຍາວຫຼາຍ ອັນນີ້ກໍສຸດໆແລ້ວນີ້ນະ ຂະຫຍາຍມາ. ອາຈານ ເວລາເສັງນະ ຄຳຕອບນະ ມັນມີບາງອັນເປັນພາສາອັງກິດນະ ເຮົາຊິຕອບເປັນພາສາລາວ ຫຼື ພາສາອັງກິດ? ອາຈານໃຫ້ໂອກາດຕອບເປັນພາສາລາວກໍໄດ້ ເພາະວ່າສອນ ອາຈານສອນແປໃຫ້ພາສາລາວ ແມ່ນຕົວະ ແຕ່ວ່າເວົ້າໃຫ້ມັນຖືກໄດ໋ ສຸໄປແປໄປທາງໃໝ່ໃຫ້ອາຈານເດ້ ອາຈານບໍ່ຮູ້ເລື່ອງເດ້ ອ່ານບໍ່ຮູ້ເລື່ອງແລ້ວ ອາຈານຖືວ່າ ອາຈານຈະ ເວລາອາຈານກວດຂໍ້ສອບນີ້ ອາຈານຈະຖືວ່າອາຈານຫັ້ນບໍ່ເປັນອາຈານ ອາຈານຄືກັບເປັນຄົນຜູ້ໜຶ່ງ ເປັນຄົນເຈັບຜູ້ໜຶ່ງ ເປັນຄົນທົ່ວໄປ ແລ້ວມາອ່ານເບິ່ງຄຳເວົ້າຂອງພວກນ້ອງເວົ້າມາຫັ້ນ ລາວວ່າຊິເຂົ້າເລື່ອງບໍ່ຫັ້ນ ເຂົ້າໃຈບໍ່ວ່າຊັ້ນ. ອາຈານກໍບໍ່ເຖິງຂັ້ນວ່າຊິຄິດຖີ່ຄະແນນ ຄັນວ່າ ເວົ້າມາແນວນີ້ ອາຈານເຂົ້າໃຈຈັ່ງຊີ້ ອາຈານກໍໃຫ້ໄປຄະແນນ. ເພາະຄືເວົ້າຫັ້ນ 20 ຂໍ້ 20 ຂໍ້ແລ້ວເປັນເວລາຊົ່ວໂມງໜຶ່ງ 20 ຂໍ້ແລ້ວແປວ່າຄະແນນສ່ວນ 100 ເນາະ. ແຕ່ວ່າບັດນີ້ຄັນສົມມຸດວ່າອາຈານເສັງເທື່ອໜຶ່ງນີ້ ອາຈານຈະເອົາມາເຄິ່ງໜຶ່ງນີ້ ອາຈານອາດຈະຖາມ 10 ຂໍ້ ແລ້ວ 10 ຂໍ້ ສົມມຸດວ່າອາຈານໃຫ້ 10 ເປີເຊັນນະ ອາຈານໃຫ້ 10 ເປີເຊັນນີ້ກໍແປວ່າຂໍ້ລະຄະແນນນະ. ດຽວນີ້ອາຈານໃຫ້ແລ້ວວ່າຜູ້ໃດບໍ່ມາ ຜູ້ໃດບໍ່ ຖືວ່າບໍ່ຖືກໝາຍລົບຈັກເທື່ອ ກໍໄດ້ 30 ໄປແລ້ວນີ້ນະ. ບໍ່ໝາຍລົບຈັກເທື່ອແລ້ວໄດ້ 30 ແລ້ວ ແລ້ວມາບວກໃສ່ 10 ເປີເຊັນ ແລ້ວບວກໃສ່ 60 ເປີເຊັນຕົວສຸດທ້າຍນີ້. ເອົາ ນີ້ຄວາມເປັນທຳຂອງອາຈານໃຫ້ພວກນ້ອງນະ ໜຶ່ງ ຄັນວ່າບໍ່ມາຈັກເທື່ອນະ ໂອກາດພວກນ້ອງໄດ້ມາຟັງ ພວກນ້ອງກໍຊິໄດ້ຄວາມຮູ້ໄດ້ຈື່ໄປ ເວລາຕອບຂໍ້ສອບ ຊິພວກນ້ອງກໍຈະມີໂອກາດດີກວ່າໝູ່ ແລະ ເປີເຊັນພວກນ້ອງກໍຊິ ຜູ້ນັ້ນກໍຊິໄດ້ອັນນັ້ນຫຼາຍກວ່າໝູ່ຫັ້ນ. ແຕ່ຜ່ານມາມັນກໍຄືວ່າໄດ້ຍາກເດ້ເວີຍ ຫຼາຍຄົນກໍລົມກັນເສີຍຢູ່ ບໍ່ຈົດບໍ່ແຕ້ມຫຍັງ ອັນນັ້ນກໍອັນຕະລາຍ. ຄືອາຈານຍົກຕົວຢ່າງຄຳຖາມມັນຊິອອກແນວນັ້ນແນວນີ້ວ່າຊັ້ນ ຄັນບໍ່ຈົດບໍ່ແຕ້ມຫຍັງກໍບໍ່ມີອັນນັ້ນເດ້ ຫັ້ນນະ. ເອົາ ມື້ນີ້ອາຈານວ່າພໍກ່ອນເທົ່ານີ້ນະ ມັນກະເທີນ ຄັນຊິໄປຕໍ່ກໍມັນຊິບໍ່ແລ້ວບົດ. ເຄິ່ງ ແປວ່າ ຊິເສັງຫຼັງປີໃໝ່ແລ້ວ ກ່ອນນີ້ມັນບໍ່ທັນແລ້ວເດ້ ເພາະວ່າກ່ອນປີໃໝ່ນີ້ພວກນ້ອງກໍຊິບໍ່ມາແລ້ວ ມື້ຫຼັງໂຮງຮຽນເຮັດຊີ້ແລ້ວ ພວກນ້ອງກໍຊິແຕກໜີແລ້ວນີ້. ສະນັ້ນວັນທີ 18 ໃຫ້ລະວັງໄດ໋ ຄັນສົມມຸດວ່າເພິ່ນບໍ່ມີແຈ້ງການພັກເນາະ ເພິ່ນໃຫ້ມາເຂົ້າປົກກະຕິ ແລ້ວແມ່ນອາຈານກໍຈຳເປັນໄດ້ມາ. ສະນັ້ນແລ້ວແມ່ນວັນທີ 18 ກໍຈະເສັງເລີຍ. ເອົາ ຫຼືບໍ່ເອົາເທື່ອກໍໄດ້ ຫຼືບໍ່ເອົາເທື່ອກໍໄດ້ ອາຈານເລື່ອນອາທິດຕໍ່ໄປ.